ທ່ານປະທານປະເທດ ສປປ ລາວ ບໍ່ຖິ້ມປະປະຊາຊົນ, ມີການລົງຕິດຕາມສະພາບ ແລະ ມອບເຄື່ອງຊ່ວຍເຫຼືອຜູ້ທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບໃນເຂດເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບຜົນກະທົບທີ່ເກີດຂຶ້ນຈາກພາຍຸໝາກເຫັບທີ່ເກີດຂຶ້ນໃນຊ່ວງທີ່ຜ່ານມາ ຈົນກາຍເປັນຂ່າວໃຫຍ່ ບໍ່ສະເພາະແຕ່ໃນ ສປປ ລາວ ຂອງເຮົາ, ແຕ່ໂດ່ງດັງໄປຮອດເພື່ອນບ້ານ, ເຊິ່ງໄດ້ຮັບຄວາມສົນໃຈຈາກສື່ສຳນັກຂ່າວໃຫຍ່ໆຂອງເພື່ອນບ້ານຂອງເຮົາດ້ວຍ. ເຊິ່ງໃນປັດຈຸບັນ ທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ໄດ້ລົງຕິດຕາມສະພາບ ແລະ ກໍມີການມອບເຄື່ອງຊ່ວຍເຫຼືອ ລວມທັງປັດໄຈໃຫ້ກັບຜູ້ທີ່ຖືກຜົນກະທົບຈາກພາຍຸໝາກເຫັບໃນຂອບເຂດຂອງເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ໃນວັນທີ 27 ມີນາ 2026 ນີ້ ຢູ່ຫ້ອງການບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ກອງພັນໃຫຍ່ທະຫານຮາບທີ 11 ແລະ ກະເຮືອນຊານຂອງປະຊາຊົນຕໍ່ໜ້າຄ້າຍທະຫານອາກາດ ແລະ ບ້ານຈັນສະຫວ່າງ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມສະພາບ ພ້ອມທັງໄດ້ມອບເງິນ ແລະ ກະເຄື່ອງອຸປະໂພກບໍລິໂພກໃຫ້ກັບຄອບຄົວທີ່ຖືກຜົນກະທົບຈາກພາຍຸລະດູຮ້ອນໝາກເຫັບຕົກໃນວັນທີ 22 ມີນາ 2026 ທີ່ຜ່ານມາ. ການລົງເຄື່ອນໄຫວໃນຄັ້ງນີ້, ທ່ານປະທານປະເທດໄດ້ຮັບຟັງການລາຍງານສະພາບການຟື້ນຟູ ແລະ ການຊ່ວຍເຫຼືອຄອບຄົວຜູ້ຖືກຜົນກະທົບໃນຄັ້ງນີ້ ຈາກທ່ານ ສິລິລາດ ທົງສິນ ທອງເພັງ ຄະນະກຳມະການປົກຄອງນະຄອນຫຼວງວຽງຈັນ. ນັບແຕ່ເກີດພາຍຸລະດູຮ້ອນໃນຕອນແລງຂອງວັນທີ 22 ມີນາ 2026 ຮອດປັດຈຸບັນ, ພາຍຫຼັງໄດ້ຮັບເຄື່ອງຊ່ວຍເຫຼືອຈາກຄະນະກຳມະການຄຸ້ມຄອງໄພພິບັດລະດັບຊາດແລ້ວ, ຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງໄດ້ຈັດການແຈກຢາຍເຂົ້າກິນໃຫ້ແຕ່ລະຄອບຄົວລະ 10 ກິໂລ ແລະ ເຄື່ອງໃຊ້ທີ່ຈຳເປັນໃນຄອບຄົວທີ່ໄດ້ຮັບຜົນກະທົບ, ທັງເປັນຄອບຄົວທີ່ທຸກຍາກຊຸດທີ 1 ໃນຫ້າບ້ານ, ລວມມີ 480 ຄອບຄົວ. ນອກຈາກນີ້ໄດ້ສຳເລັດການປັບປຸງສ້ອມແປງລະບົບສາຍສົ່ງໄຟຟ້າໃຫ້ແກ່ປະຊາຊົນເຂດ 10 ບ້ານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 25 ມີນາ 2026 ທີ່ຜ່ານມາ, ສາມາດແກ້ໄຂໄດ້ 191 ຄອບຄົວ, ສ້ອມແປງຕາຂ່າຍຈຳນວນ 27 ຈຸດ ແລະ ກະສ້ອມແປງປ່ຽນຖ່າຍໝໍ້ນັບໄຟໃໝ່ຫ້າຈຸດ, ແກ້ໄຂຕົ້ນໄມ້ລົ້ມທັບສາຍໄຟສອງຈຸດ, ສ້ອມແປງເສົາໄຟຫັກສາມຕົ້ນ, ໄດ້ສຳເລັດແກ້ໄຂລະບົບສາຍສົ່ງອິນເຕີເນັດໃຫ້ກັບມາສູ່ສະພາບປົກກະຕິ, ຈັດສັນນ້ຳສະອາດໃຫ້ແກ່ປະຊາຊົນໂດຍນຳໃຊ້ລົດຂົນນ້ຳຫ້າຄັນ, ສາມາດສະໜອງນ້ຳໄດ້ທັງໝົດແມ່ນຫົກຖ້ຽວຕໍ່ມື້ຕໍ່ຄັນ, ລວມປະມານ 222 ແມັດກ້ອນ. ນຳໃຊ້ກຳລັງຊາວໜຸ່ມອາສາສະໝັກ 130 ຄົນ ລົງໄປຊ່ວຍເກັບມ້ຽນວັດສະດຸສິ່ງເສດເຫຼືອສຳເລັດຫ້າຫຼັງຄາເຮືອນ ແລະ ກຳລັງສ້ອມແປງຫຼັງຄາເຮືອນຊ່ວຍປະຊາຊົນ. ຕັ້ງທີມແພດສອງທີມເຂົ້າປະຈຳການເພື່ອຊ່ວຍເຫຼືອສຸກເສີນ ໃຫ້ບໍລິການແກ່ປະຊາຊົນຢູ່ສອງຈຸດ ຄື ຫ້ອງການບ້ານວຽງຄຳ ແລະ ບ້ານຈັນສະຫວ່າງ. ມີຄົນເຈັບເຂົ້າມາປິ່ນປົວ 35 ຄົນ, ມີຍິງ 17 ຄົນ, ເຊິ່ງອາການບາດເຈັບກະທົບບໍລິເວນຫົວ ແລະ ກ້າມຊີ້ນອັກເສບມີ 12 ຄົນ, ຍິງ 10 ຄົນ ຍ້ອນຖືກໝາກເຫັບ ແລະ ກະກະເບື້ອງຕົກໃສ່. ສຳລັບຄອບຄົວທີ່ບໍ່ໄດ້ຮັບຜົນກະທົບເລັກນ້ອຍ ແລະ ເຂົາເຈົ້າມີເງື່ອນໄຂ ກໍໄດ້ມີການສ້ອມແປງດ້ວຍຕົນເອງແລ້ວຈຳນວນໜຶ່ງ, ເປັນຕົ້ນແມ່ນຢູ່ເຂດເມືອງນາຊາຍທອງ. ປັດຈຸບັນຄະນະກຳມະການກຳລັງເກັບກຳຂໍ້ມູນສຳລັບການຊ່ວຍເຫຼືອຈາກພາກລັດ ແລະ ເອກະຊົນທີ່ໃຫ້ການຊ່ວຍເຫຼືອ ໂດຍມອບເປັນວັດຖຸປັດໄຈ ລວມມູນຄ່າການຊ່ວຍເຫຼືອທັງໝົດໃນປັດຈຸບັນແມ່ນເປັນເງິນສົດກໍຄື 3 ຕື້ກວ່າກີບ ຫຼືວ່າ 3,000 ລ້ານກວ່າກີບ, ອຸປະກອນເຄື່ອງໃຊ້ເປັນມູນຄ່າ 1.6 ຕື້ກວ່າກີບ. ໂອກາດນີ້ທ່ານປະທານປະເທດກໍໄດ້ມີທິດຊີ້ນຳຕໍ່ກັບຄະນະພັກ, ຄະນະນະຄອນຫຼວງ ແລະ ກະໃຫ້ກຳລັງໃຈປະຊາຊົນທີ່ວ່າໄດ້ຮັບຜົນກະທົບ ແລະ ມອບເງິນຊ່ວຍເຫຼືອທັງໝົດແມ່ນ 4 ຕື້ກວ່າກີບ ຫຼືວ່າ 4,000 ລ້ານກີບ. ໃນນີ້ມອບໃຫ້ນະຄອນຫຼວງວຽງຈັນ 3 ຕື້ກີບ, ມອບໃຫ້ປະຊາຊົນທຸກຍາກຂາດເຂີນ 53 ຄອບຄົວ ໃນ 18 ບ້ານ ລວມເປັນ 795 ລ້ານກີບ ແລະ ມອບໃຫ້ບ້ານ 195 ລ້ານກີບ ລວມເປັນ 205 ລ້ານກີບ. ພ້ອມນີ້ຍັງມີນະໂຍບາຍບໍ່ເກັບຄ່າໄຟຟ້າ ແລະ ນ້ຳປະປາສຳລັບຄອບຄົວທີ່ຖືກຜົນກະທົບເປັນໄລຍະເວລາ 3 ເດືອນຕື່ມອີກ. ຫຼັງຈາກນັ້ນກໍໄດ້ເຄື່ອນໄຫວຢ້ຽມຊົມອາຄານຖືກຜົນກະທົບຂອງກອງພັນໃຫຍ່ທະຫານຮາບທີ 11, ຢ້ຽມຊົມເຮືອນຂອງປະຊາຊົນເຂດຄ້າຍທະຫານອາກາດ ແລະ ໂຮງຮຽນປະຖົມວຽງຄຳ ເຊິ່ງປັດຈຸບັນທີ່ໄດ້ຮັບຜົນເສຍຫາຍພໍສົມຄວນ, ຢ້ຽມຊົມຜົນກະທົບຢູ່ບ້ານຈັນສະຫວ່າງ ຄຸ້ມ 194. ຈຸດດັ່ງກ່າວສ່ວນຫຼາຍແມ່ນເຮືອນຂອງພະນັກງານບຳນານເສຍອົງຄະ ໄດ້ຮັບຜົນກະທົບພໍສົມຄວນ ແລະ ກໍບາງເຮືອນກໍໄດ້ຮັບການຊ່ວຍເຫຼືອແກ້ໄຂແລ້ວ. ອັນນີ້ກໍຄືເນື້ອໃນຂອງຂ່າວເນາະ. ດຽວເຮົາຈະໃຫ້ທ່ານຜູ້ຊົມໄປເບິ່ງພາບບັນຍາກາດຂອງທ່ານປະທານປະເທດ ທ່ານ ທອງລຸນ ສີສຸລິດ ໄດ້ລົງຕິດຕາມເລື່ອງຂອງຜົນກະທົບ ແລະ ກໍຜົນເສຍຫາຍທີ່ເກີດຂຶ້ນຈາກໝາກເຫັບ. ດຽວໄປເບິ່ງນຳກັນ. ມື້ນີ້ຈັ່ງໄດ້ມາຫາພໍ່ແມ່ພີ່ນ້ອງປະຊາຊົນ, ແຕ່ວ່າສ່ວນຕົວນີ້ກໍໄດ້ຕິດຕາມສະພາບການເປັນປົກກະຕິ ວ່າອັນໃດໄປຮອດໃສ ໄປຮອດໃສແລ້ວ. ສຳຄັນແມ່ນເຮືອນມັນເພໝົດຫັ້ນແຫຼະ. ເຫັນວ່າຫຼັງຄາເຮືອນທຸກຫຼັງເປັນສີ່ຫ້າພັນຫຼັງຫັ້ນ ແມ່ນຖືກເປ່ເພເສຍຫາຍໝົດ. ເປັນຫ່ວງທີ່ສຸດແມ່ນດຽວນີ້ ຖ້າເຮົາບໍ່ເອົາໃຈໃສ່ໄວ ໃຫ້ມີມຸງໄດ້ເສຍກ່ອນນີ້ນະ. ຫຼັງຄາທີ່ເປ່ເພ ຢ້ານຝົນລົງມາອີກ. ຈັ່ງວ່າໄດ້ລົງມາຫາປະຊາຊົນເທື່ອນີ້ ເພື່ອຕິດຕາມເບິ່ງຄວາມຄືບໜ້າໃນການແກ້ໄຂນີ້. ຂ້າພະເຈົ້າມາເທື່ອນີ້ກໍເອົາບັນດາລັດຖະມົນຕີທີ່ກ່ຽວຂ້ອງມານຳ ເພື່ອໃຫ້ເຫັນປະຊາຊົນ ແລະກະເຫັນໄດ້ມີວິທີຊ່ວຍກັນແກ້ໄຂ. ຕາມຂ້າພະເຈົ້າຕິດຕາມຂ່າວກໍແມ່ນ ພາກເອກະຊົນ, ພາກທຸລະກິດ, ປະຊາຊົນ, ບັນດາແຂວງຕ່າງໆ ກໍສົ່ງຄວາມຊ່ວຍເຫຼືອມາໃຫ້ຫຼາຍສົມຄວນ. ຂ້າພະເຈົ້າອ່ານເບິ່ງໝົດໃນບົດລາຍງານນີ້ ກໍຄືວ່າເປັນກຳລັງໃຈ, ກຳລັງແຮງອັນໜຶ່ງ ຊ່ວຍເຫຼືອປະຊາຊົນຜູ້ທີ່ຖືກເຄາະຮ້າຍໃນຄັ້ງນີ້. ແຕ່ວ່າແນວໃດກໍຕາມ, ຂ້າພະເຈົ້າຍັງເປັນຫ່ວງເຮືອນບໍ່ທັນມີຫຼັງຄາມຸງນີ້. ກຳລັງແຮງທີ່ຈະມາຊ່ວຍມຸງຫຼັງຄາໃຫ້ປະຊາຊົນກ່ອນອື່ນໝົດນີ້ ເຮົາຄິດວ່າທະຫານ, ເອົາທະຫານກັບເອົາຊາວໜຸ່ມ. ຊາວໜຸ່ມກໍຕ້ອງຈັດມາຕະລຸມບອນໃສ່ ໃຫ້ປະຊາຊົນມີຫຼັງຄາມຸງສາກ່ອນ, ຕໍ່ໄຟໃຫ້ເຂົ້າໃຫ້ໄວ ເພື່ອຈະໄດ້ມີໄຟໃຊ້, ເຮັດອະນາໄມຊ່ອຍປະຊາຊົນ ມຸງຫຼັງຄາໃຫ້ໄດ້. ບໍລິສັດໄຟຟ້າຂໍໃຫ້ຊ່ວຍກັນຕິດຕັ້ງ ຫຼືວ່າແປງໄຟຟ້າໃຫ້ປະຊາຊົນ ໃຫ້ຟຣີສາກ່ອນ. ຄອບຄົວໃດທີ່ພົບຂໍ້ຫຍຸ້ງຍາກນີ້ນະ, ຄັນບໍ່ມີໄຟຟ້າມັນຫຍຸ້ງເດ້ເດີ. ເຮັດແນວໃດ ຈັດກັນ ແລ້ວກໍນ້ຳປະປາອີກເດ້. ຖ້າວ່າ ຄັນວ່າບໍ່ມີນ້ຳກໍຫຍຸ້ງອີກເດ້. ສິ່ງສຳຄັນທີ່ສຸດນີ້ນະ ຈຳເປັນໄວ້ຮີບດ່ວນນີ້ນະ ຄືສາມສີ່ອັນທີ່ຂ້າພະເຈົ້າເວົ້າວ່າ ຂໍໃຫ້ໜ່ວຍງານພ້ອມກັນລົງມືເກັບກຳຂໍ້ມູນ ແລ້ວກໍໄປຊ່ອຍເຖິງທີ່ເຖິງບ່ອນ. ແລະ ທີ່ຜ່ານໄປກໍຄືພາບບັນຍາກາດຂອງທ່ານປະທານປະເທດທີ່ລົງໄປໃກ້ຊິດປະຊາຊົນໃນການຊ່ວຍເຫຼືອເບິ່ງແຍງ ຜູ້ທີ່ວ່າໄດ້ຮັບຜົນກະທົບຈາກພາຍຸໝາກເຫັບໃນຊ່ວງທີ່ຜ່ານມາເນາະ, ເຊິ່ງວ່າກາຍເປັນຂ່າວໃຫຍ່, ຫຼາຍຄົນກະສະແດງຄວາມເປັນຫ່ວງ ເພາະວ່າເບິ່ງເຫດການທີ່ມັນເກີດຂຶ້ນແລ້ວ ມັນກະຄ່ອນຂ້າງທີ່ຈະເປັນຕາຢ້ານ. ດຽວເຮົາຈະປະມວນໃຫ້ທ່ານຜູ້ຊົມໄດ້ເບິ່ງນຳກັນວ່າ ພາບເລື່ອງຂອງບັນຍາກາດໃນມື້ທີ່ໝາກເຫັບຕົກວ່າມັນຮຸນແຮງ ແລະກະມັນເປັນຕາຢ້ານສ່ຳໃດ, ແລະກະໃນຊ່ວງນີ້ກະຄືຍັງມີພາຍຸໝາກເຫັບຕົກລົງມາໃນບາງຈຸດ ໃນບາງຊ່ວງຂອງແຕ່ລະແຂວງຂອງ ສປປ ລາວ, ເຊິ່ງວ່າປີນີ້ຕ້ອງລະມັດລະວັງກັນຫຼາຍຂຶ້ນ. ດຽວເຮົາຈະປະມວນພາບມາໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ແລະ ທັງໝົດກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.